ສະບາຍດີນ້ອງໆທຸກຄົນເນາະ. ມື້ນີ້ຄູຫວັນຈະພານ້ອງໆເນາະ ມາແກ້ບົດເສັງຈົບຊັ້ນວິຊາຟີຊິກສາດເດີທຸກຄົນເດີ ຊັ້ນ ມ.4 ໃນສົກ 2019 ຫາ 2020 ເນາະ. ດຽວເຮົາຈະມາເລີ່ມກັນເລີຍນະທຸກຄົນ ຂໍ້ໜຶ່ງນີ້ວ່າຈະເປັນຈັ່ງໃດເນາະ. ແຕ່ວ່າກ່ອນຈະແກ້ເນາະ ຄືຜ່ານມາເນາະ ຄູຫວັນກໍຈະຢ້ຳໃຫ້ຟັງວ່າ ເຮີ້ຍ ຄືຂໍ້ໜຶ່ງຂອງໃນສົກນີ້ນະທຸກຄົນເນາະ ໂຕນີ້ແມ່ນຈະເປັນບົດຮຽນເນາະ ຫຼືວ່າເນື້ອໃນຂອງມັນແມ່ນຈະຢູ່ໃນບົດທີ 11 ເດີທຸກຄົນເດີ ບົດທີ 11 ຂອງປຶ້ມວິທະຍາສາດທຳມະຊາດຂອງຊັ້ນ ມ.4 ນັ້ນເອງ ມັນກ່ຽວຂ້ອງກັບກົດເກນໂອມນັ້ນເອງນະທຸກຄົນນະ. ສຳລັບຂໍ້ນີ້ ດຽວເຮົາມາເບິ່ງກັນເລີຍເນາະ ເພິ່ນວ່າຈັ່ງຊີ້ທຸກຄົນ ເພິ່ນວ່າເຄື່ອງຕ້ານໄຟຟ້າມີຄວາມຕ້ານໄຟຟ້າແມ່ນ 15 ໂອມເນາະ ຕໍ່ໃສ່ຜົນລົບລະດັບໄຟຟ້າ 12 ໂວນ ມີກະແສໄຟຟ້າແລ່ນຜ່ານເທົ່າໃດ? ອັນນີ້ຂໍ້ນີ້ກໍງ່າຍໆນະທຸກຄົນເນາະ. ຫວັນຈະພານ້ອງໆມາຂຽນສິ່ງທີ່ຮູ້ໜ້ອຍໜຶ່ງເນາະ. ຮູ້ວ່າເຮົາຈະມີຢູ່ສອງຢ່າງທີ່ເພິ່ນໃຫ້ມານະທຸກຄົນ. ຢ່າງແລກກໍຄືຄວາມຕ້ານເນາະ ຄວາມຕ້ານກະເພິ່ນສັນຍະລັກເປັນໂຕ R ໃຫຍ່ນີ້ນະທຸກຄົນນະ 15 ໂອມເນາະ. ແລ້ວກໍສຳລັບຜົນລົບເນາະ 12 ໂວນ ກໍຄື U ນັ້ນເອງເນາະທຸກຄົນ U ໃຫຍ່ນະ 12 ໂວນເນາະ. ຕົວທີ່ເພິ່ນຢາກໃຫ້ຮູ້ງ່າຍໆນະທຸກຄົນ ກະແສໄຟຟ້າທີ່ເພິ່ນບອກມານີ້ ນັ້ນຄືຕົວ I ນັ້ນເອງເນາະ. ແລ້ວກະສຳລັບຂໍ້ນີ້ກະບໍ່ໄດ້ຍາກເນາະ ຄືຄູຫວັນເວົ້າມາເມື່ອກີ້ ກົດເກນໂອມນະທຸກຄົນ ງ່າຍໆເລີຍເນາະ ຕົວນີ້ນະ I ເທົ່າກັບ U ສ່ວນ R ນະ. ຊອກຫາ I ເທົ່າໃດເນາະ ກໍຂຽນໄດ້ວ່າ ເຮີ້ຍ ຈາກສູດ I ເທົ່າກັບ U ສ່ວນ R ທຸກຄົນເນາະ. ກໍງ່າຍໆເລີຍ ບາດນີ້ໃຫ້ທຸກຄົນແທນຄ່າປົກກະຕິເນາະ. I ກໍຈະເທົ່າກັບເທົ່າໃດ? 12 ຫານໃຫ້ກັບ 15 ນະທຸກຄົນເນາະ. ນ້ອງໆກໍໄປຕັ້ງບັ້ງເລກຫານທຳມະດາເດີທຸກຄົນເດີ. ເອົາ 12 ຫານ 15 ເນາະ ກໍອອກຢູ່ 0.8 ນະ. 0.8 ຫຍັງເນາະ ຫົວໜ່ວຍຂອງຄວາມເຂັ້ມກະແສໄຟຟ້າ ຫຼືວ່າກະແສໄຟຟ້າຕ້ອງເປັນອຳແປນະທຸກຄົນນະ. ອັນນີ້ງ່າຍໆເລີຍ ຂໍ້ທີ່ຖືກຕ້ອງກໍຄືຂໍ້ ກ ໄກ່ ນັ້ນເອງເດີ. ອັນນີ້ຄູຫວັນແປງແບບໂຕເຄື່ອງໝາຍຂີດອ້ອມໜ້ອຍໜຶ່ງເນາະ. ໂອເຄ ຂໍ້ ກ ໄກ່ ນະທຸກຄົນ ສຳລັບຂໍ້ທີໜຶ່ງ. ບາດນີ້ມາເບິ່ງຂໍ້ທີສອງເນາະທຸກຄົນ. ສຳລັບຂໍ້ທີສອງນີ້ ຄູຫວັນກໍຈະຢ້ຳເຊັ່ນເຄີຍເນາະທຸກຄົນ. ສຳລັບໂຕນີ້ເດີທຸກຄົນເດີ ຂໍ້ນີ້ແມ່ນມັນຈະເປັນບົດຮຽນ ຫຼືວ່າເນື້ອໃນບົດຮຽນຂອງມັນແມ່ນຈະຢູ່ຕາມປຶ້ມແບບຮຽນຊັ້ນ ມ.4 ບົດທີ 16 ນະທຸກຄົນ. ເນື້ອໃນມັນໄປເບິ່ງໄດ້ເລີຍເນາະ. ມາເບິ່ງບາດນີ້ເພິ່ນວ່າຈັ່ງຊີ້ ດອກໄຟດອກໜຶ່ງມີຄວາມຕ້ານ 12 ໂອມນະທຸກຄົນ ຕໍ່ໃສ່ບໍ່ໄຟຟ້າ 6 ໂວນ ໃນແຕ່ລະວິນາທີຈະແຜ່ຄວາມຮ້ອນອອກເທົ່າໃດ? ເນາະ ໂອເຄ ໂຕນີ້ກະມາເບິ່ງເນາະທຸກຄົນວ່າຮູ້ຫຍັງແດ່ນະ. ເຮົາກໍຈະຂຽນຮູ້ວ່າເນາະ ຢ່າງແລກທີ່ເພິ່ນໃຫ້ມານະທຸກຄົນ ອັນນີ້ເນາະ 12 ໂອມ ກໍຄືຄວາມຕ້ານອີກແລ້ວເນາະ. ຄວາມຕ້ານ ແລ້ວກະຕໍ່ມາແມ່ນຫຍັງທຸກຄົນ? ຜົນລົບເນາະ ຂອງບໍ່ໄຟຟ້າກໍຄື U ເນາະ U ນະທຸກຄົນ U ໃຫຍ່ເນາະ ເທົ່າກັບ 6 ໂວນນະ 6 ໂວນ. ອັນນີ້ນ້ອງໆໃຫ້ເບິ່ງນີ້ດີໆເນາະ ເພິ່ນບອກວ່າໃນແຕ່ລະວິນາທີນີ້ ໃຫ້ນ້ອງຈັບຕາດີໆນະ ໃນແຕ່ລະວິນາທີນີ້ເພິ່ນບົ່ງບອກເຖິງວ່າ T time ຂອງເຮົາ ເວລາຂອງເຮົາຕອນນີ້ແມ່ນເຮົາຈະໃຊ້ເປັນ 1 ວິນາທີນະທຸກຄົນນະ. ອັນນີ້ໃຫ້ຈື່ນະ T ນີ້ເທົ່າກັບ 1 ວິນາທີເນາະ. ແລ້ວກະເພິ່ນຖາມວ່າມັນຈະແຜ່ຄວາມຮ້ອນອອກເທົ່າໃດ? ຄວາມຮ້ອນກໍຄື Q ໃຫຍ່ເດ້ທຸກຄົນເດີເນາະ ເທົ່າໃດ ປະມານນີ້ເນາະ. ກະຂໍ້ນີ້ກະບໍ່ໄດ້ຍາກເນາະທຸກຄົນ ມັນກະຈະມີສູດວ່າຈັ່ງຊີ້ເດີທຸກຄົນເດີ ເຮົາຊິຂຽນວ່າຊອກ Q ເນາະ ຊອກຫາ Q ນີ້ເທົ່າໃດ ກະຈາກສູດເນາະ. ມີສູດງ່າຍໆທຸກຄົນ ເພິ່ນຈະຂຽນວ່າ Q ເທົ່າກັບ U ຍົກກຳລັງສອງເນາະ ສ່ວນກັບ R ຄູນ T ຫຼືວ່າຄູນ T ສ່ວນ R ນັ້ນເອງນະທຸກຄົນ ປະມານນີ້ນະ. ບາດນີ້ເຮົາກໍແທນຄ່າເຂົ້າໄປປົກກະຕິເນາະ ມັນຄົບແລ້ວເດ້ເງື່ອນໄຂນະທຸກຄົນ. ຖ້າແທນເຂົ້າໄປ ຕົວນີ້ກໍຈະເປັນ 6 ຍົກກຳລັງສອງເນາະ ສ່ວນກັບເທົ່າໃດ? ສ່ວນກັບ R ຂອງເຮົາກໍຄື 12 ນະທຸກຄົນ ແລ້ວກໍ T time ຂອງເຮົາກໍຄື 1 ວິນາທີ ກໍແທນເຂົ້າໄປເນາະ. ສຸດທ້າຍທຸກຄົນ Q ຂອງເຮົາເນາະ ທາງເທິງກໍຈະເປັນ 36 ນະ 36 ຫານໃຫ້ 12 ເພາະວ່າຫຍັງ? ເພາະວ່າ 1 ເນາະ ຄູນໃຫ້ກັບ 36 ເນາະ ກໍຈະອອກເປັນ 36 ຄືເກົ່າ ຫຼືວ່າ 1 ຄູນໃຫ້ກັບ 6 ກຳລັງສອງນີ້ແຫຼະເນາະ ກໍຈະເປັນ 6 ກຳລັງສອງຄືເກົ່າເດ້ທຸກຄົນ. ບາດນີ້ເນາະ ເຮົາກໍເອົາ 36 ມາຫານຫຍັງທຸກຄົນ? ມາຫານ 12 ເນາະ ຫຼືວ່າເອົາງ່າຍໆວ່າເອົາ 36 ນີ້ມາແບ່ງເປັນ 12 ສ່ວນນັ້ນເອງເນາະ. ການຫານຄືການແບ່ງເດ້ ມັນກໍຈະເທົ່າ 3 ນັ້ນເອງເດີທຸກຄົນເດີ. ຫົວໜ່ວຍເນາະ ສຳລັບບໍ່ວ່າຈະເປັນແຮງງານ ຫຼືວ່າເປັນພວກຄວາມຮ້ອນຈັ່ງຊີ້ນະທຸກຄົນເນາະ ແມ່ນເພິ່ນຈະໄລ່ເປັນຢູນນະ. ອັນນີ້ໃຫ້ນ້ອງໆເຂົ້າໃຈເນາະ. ສະນັ້ນຂໍ້ທີ່ຖືກຕ້ອງແມ່ນຂໍ້ໃດ? ກໍແມ່ນຂໍ້ທີ ຄ ຄວາຍ ນັ້ນເອງນະທຸກຄົນເດ້. ກໍປະມານນີ້ເນາະ ງາມໆ ຂໍ້ນີ້. ກະມາເບິ່ງຂໍ້ຖັດໄປເປັນຂໍ້ທີ 3 ບາດນີ້ນະທຸກຄົນເນາະ. ຂໍ້ທີ 3 ນີ້ເຊັ່ນດຽວກັນເນາະ, ອັນນີ້ເນື້ອໃນບົດຮຽນຂອງມັນເດີທຸກຄົນເດີ ມັນຈະຢູ່ບົດທີເນາະ 13 ຕາມປຶ້ມວິທະຍາສາດທຳມະຊາດເນາະ ຊັ້ນ ມ.4 ນັ້ນເອງ ເນື້ອໃນມັນເນາະ. ດຽວເຮົາມາເບິ່ງເລີຍ ເພິ່ນວ່າ ສາຍນຳໄຟຟ້າເຮັດດ້ວຍທອງແດງ ມີຄວາມຕ້ານຈຳເພາະເນາະທຸກຄົນ 2 ຄູນ 10 ກຳລັງລົບ 8 ໂອມແມັດເນາະ. ແລ້ວກະສາຍໂຕນີ້ແມ່ນຍາວແມ່ນ 100 ແມັດ ເພິ່ນວ່ານະ ແລະ ມີເນື້ອທີ່ໜ້າຕັດແມ່ນ 4 ມິນລີຕາແມັດເນາະ 4 ມິນລີຕາແມັດນະທຸກຄົນ. ເພິ່ນຖາມວ່າຄວາມຕ້ານຂອງສາຍນຳໄຟຟ້ານີ້ມີເທົ່າໃດເນາະ. ອັນນີ້ນະທຸກຄົນ ມາເບິ່ງເນາະ ກະບໍ່ໄດ້ຍາກໂຕນີ້ເດີ. ກະຂຽນວ່າຮູ້ວ່າເນາະ ຮູ້ຫຍັງແດ່? ອ້າວ ເຮົາຮູ້ລະເນາະ ກໍຄືວ່າ ອັນນີ້ທຸກຄົນ ເພິ່ນວ່າແມ່ນຄວາມຕ້ານຈຳເພາະເນາະ ຂອງສາຍທອງແດງນີ້ ອັນນີ້ຈື່ເດີທຸກຄົນ ຄວາມຕ້ານຈຳເພາະມັນເພິ່ນຈະໝາຍເປັນໂຕໂຣເນາະ. ໂຣນີ້ແມ່ນ 2 ຄູນ 10 ກຳລັງລົບ 8 ນະທຸກຄົນເນາະ ໂອມແມັດ ນີ້ຄືຫົວໜ່ວຍຂອງມັນນະ. ແລ້ວສາຍນີ້ຍາວ 100 ແມັດ ເພິ່ນວ່າເນາະ ຄວາມຍາວຂອງສາຍເພິ່ນຈະໝາຍເປັນ L ນະທຸກຄົນເນາະ ເພິ່ນຈະໝາຍເປັນ L ແມ່ນເທົ່າ 100 ແມັດ ໂຕນີ້ເນາະ 100 ແມັດນີ້ນະທຸກຄົນ ໂຕນີ້ຄວນຈະປ່ຽນເປັນເລກກຳລັງເດີ ເພາະວ່າໃຫ້ມັນໄລ່ແບບເຂົ້າກັນງ່າຍເນາະ ເພາະວ່າໂຕເທິງກໍເປັນເລກກຳລັງມາຈັ່ງຊີ້ນະ ກະຈະເປັນ 1 ຄູນ 10 ກຳລັງ 2 ຫຼືວ່າເປັນ 10 ກຳລັງ 2 ນັ້ນເອງເນາະທຸກຄົນ. ຫົວໜ່ວຍກໍເປັນແມັດເນາະ ປະມານນີ້. ແລ້ວກະເພິ່ນມີເນື້ອທີ່ໜ້າຕັດເນາະ ເນື້ອທີ່ໜ້າຕັດ area ຂອງມັນນະທຸກຄົນ ກໍຄື A ນັ້ນເອງເນາະ A ໃຫຍ່ນະ ເທົ່າກັບ 4 ເນາະ ມິນລີຕາແມັດເນາະ. ໂຕນີ້ວິທີນ້ອງໆຈະປ່ຽນນະ ອັນນີ້ແລ້ວແຕ່ນ້ອງໆເລີຍເດີ ວ່າຈະໄປແບບແຕ້ມຕາຕະລາງກໍໄດ້ເນາະ ຫຼືວ່າຈະໄປປ່ຽນແບບທີ່ຄູວັນມັກໃຊ້ ກໍຄືແບບໃຊ້ແບບອຸປະຄູນຂອງມັນນະທຸກຄົນເນາະ. ອັນນີ້ເຮົາກໍທຽບເອົາເນາະ ທຽບເອົາເລີຍນະທຸກຄົນ ກໍຄືວ່າຄູວັນຈະໃຊ້ແບບນີ້ເນາະ ຕົວຢ່າງວ່າເຮົາຈະຮູ້ອຸປະຄູນວ່າ 1 ເນາະ 1 ຕາແມັດນະທຸກຄົນ 1 ຕາແມັດນີ້ເນາະ ມັນຈະເທົ່າຢູ່ 1 ລ້ານເນາະ 1 ລ້ານມິນລີຕາແມັດນະ ມິນລີຕາແມັດເນາະ. ບາດນີ້ທຸກຄົນ ເພິ່ນໃຫ້ມາຈັກມິນລີຕາແມັດກະຢ່າເນາະ ເຮົາຈະມາຫານ 1 ລ້ານເລີຍ ບາດນີ້ນະ ຫານໃຫ້ກັບອຸປະຄູນຂອງມັນໂຕນີ້ເນາະ. ສະນັ້ນເອົາ 4 ຫານໃຫ້ກັບ 1 ລ້ານເນາະ ມັນຈະອອກຢູ່ 0.000004 ເນາະທຸກຄົນ ຕາແມັດເນາະ. ຫຼືວ່າເນາະ ທີ່ຄູວັນມັກໃຊ້ກໍຄືຄູວັນບໍ່ໃຊ້ເປັນເລກຈຸດແບບນີ້ເນາະ ຈະປ່ຽນເປັນເລກກຳລັງເລີຍເດີທຸກຄົນ ກໍຄືຈະເປັນ 4 ຄູນ 10 ເນາະ ກຳລັງລົບ 6 ຕາແມັດນັ້ນເອງນະ. ອັນນີ້ໃຫ້ນ້ອງໆຈື່ງ່າຍໆເນາະ ແຕ້ມຕາຕະລາງກໍໄດ້ ຫຼືເຮັດແບບຄູວັນເວົ້ານີ້ກໍໄດ້ນະທຸກຄົນ. ອັນນີ້ກໍຈະເທົ່າ 4 ຄູນ 10 ເນາະ ກຳລັງລົບ 6 ນະ ຕາແມັດເນາະ. ທີນີ້ເພິ່ນຖາມວ່າ ເຮີ້ຍ ໄອ້ຄວາມຕ້ານຂອງສາຍທອງແດງໂຕນີ້ນະມີເທົ່າໃດເນາະ? ອັນນີ້ກໍງ່າຍໆນະ ຄວາມຕ້ານກໍ R ເນາະທຸກຄົນ ກໍຂຽນປົກກະຕິນະ. ແລ້ວທີນີ້ເນາະ ເມື່ອໄດ້ສິ່ງທີ່ຮູ້ແລ້ວ ເຮົາກໍໄປຊອກເລີຍເນາະ ບໍ່ໄດ້ຍາກນະ ກໍຂຽນວ່າໄປຊອກຫາ R ເນາະ ຊອກຫາ R ເດີ ຄວາມຕ້ານນີ້ຈາກສູດໃດ ໃນບົດນີ້ນະທຸກຄົນ ໃນບົດທີ 13 ນີ້ນະເນາະ ເນື້ອໃນຂອງມັນ ຫຼືວ່າສູດຂອງມັນມີແຕ່ສູດດຽວນີ້ເລີຍເດີ ງ່າຍໆເລີຍເນາະ ມີແຕ່ສູດນີ້ແຫຼະທຸກຄົນ R ເທົ່າກັບໂຣເນາະ ຄູນກັບ L ເນາະ ສ່ວນກັບ A ນັ້ນເອງນະ. ບາດນີ້ເນາະ ເຮົາກໍກັບມາເບິ່ງໃນເງື່ອນໄຂຂອງສິ່ງທີ່ຮູ້ເຮົາ ເພິ່ນໃຫ້ມາຄົບແລ້ວເດ້ທຸກຄົນເນາະ ນ້ອງໆກໍມີແຕ່ແທນຄ່າເຂົ້າໄປເນາະ ແບບສວຍໆເນາະ ແບບປົກກະຕິເລີຍນະ. R ເທົ່າກັບຫຍັງທຸກຄົນ? ໂຣແມ່ນເທົ່າໃດ? ໂຣແມ່ນ 2 ເນາະ ຄູນກັບ 10 ກຳລັງລົບ 8 ນະທຸກຄົນ ແລ້ວກໍຄູນໃຫ້ຫຍັງ? ແລ້ວກໍຄູນໃຫ້ L L ນີ້ເນາະ ຈາກ 100 ແມັດ ເຮົາປັບເປັນ 10 ກຳລັງ 2 ລະເນາະ ແລ້ວກໍສ່ວນໃຫ້ A ເນາະ A ແມ່ນ 4 ເນາະ ຄູນ 10 ກຳລັງລົບ 6 ນັ້ນເອງນະທຸກຄົນ ຂໍໂທດເນາະ 06 ວ່າຊັ້ນ ບໍ່ແມ່ນເດ້ ຄູນ 10 ກຳລັງລົບ 6 ນະທຸກຄົນ. ໂອເຄນະ ທີນີ້ເນາະ ກະຈັ່ງຊີ້ທຸກຄົນ ການຫານເລກກຳລັງເນາະ ຄືຈຸດນີ້ຄືການຫານເລກກຳລັງນະ ກຳລັງຢູ່ລຸ່ມເນາະທຸກຄົນເດີ ໃຫ້ທຸກຄົນຈື່ ຕ້ອງເອົາຂຶ້ນໄປເທິງສະເໝີນະ ກຳລັງລົບເອົາຂຶ້ນໄປເປັນກຳລັງບວກ ກຳລັງບວກເອົາຂຶ້ນໄປເປັນກຳລັງລົບເນາະ ແຕ່ໂຕນີ້ກຳລັງລົບເນາະທຸກຄົນ ເອົາຂຶ້ນໄປກໍເປັນກຳລັງບວກນະ ໂຕນີ້ກໍຈະເທົ່າໄປ 2 ເນາະ ຄູນ 10 ກຳລັງລົບ 8 ເນາະ ກໍຄູນໃຫ້ກັບ 10 ກຳລັງ 2 ເນາະ ແລ້ວກໍສ່ວນ 4 ຄືກຳລັງຢູ່ລຸ່ມເນາະ ຄືຄູວັນວ່າເອົາຂຶ້ນໄປເທິງນະທຸກຄົນ ຈາກກຳລັງລົບ 6 ເອົາຂຶ້ນໄປກໍຈະເປັນ 10 ກຳລັງບວກ 6 ທັນທີເນາະ. ບາດນີ້ທຸກຄົນງ່າຍໆເນາະ ສຳລັບການໄລ່ເນາະ ບ່ອນນີ້ນະທຸກຄົນ ມັນກໍຄືຄູນເດີທຸກຄົນເດີເນາະ 2 ຄູນ 10 ກຳລັງລົບ 8 ນີ້ຄູນໃຫ້ກັບໂຕນີ້ເນາະ ເປັນຫຍັງຖືວ່າເປັນອັນນີ້ ອັນນີ້ງ່າຍໆເນາະ ຖ້ານ້ອງໆມີພື້ນຖານແລ້ວກໍຈະງ່າຍ ໝາຍຄວາມວ່າ ອັນນີ້ເພິ່ນກໍຄືວ່າການຄູນເລກສ່ວນເນາະ ເພິ່ນຈະຖືວ່າໂຕນີ້ນະທຸກຄົນເນາະ ມີພູດແມ່ນ 1 ແລ້ວເພິ່ນກໍຈະເອົາອັນນີ້ເນາະ ຖືວ່າເປັນຈຳນວນພູດນະ ເອົາຈຳນວນພູດຄູນຈຳນວນພູດ ແລ້ວເອົາພູດຄູນພູດເນາະ ສະນັ້ນ 1 ຄູນ 4 ກໍຈະອອກ 4 ຄືເກົ່າ ສະແດງວ່າໂຕນີ້ທຸກຄັ້ງນ້ອງໆເຫັນວ່າ ເຮີ້ຍ ເພິ່ນຂຽນຢູ່ໃນຕຳແໜ່ງນີ້ ໃຫ້ເອົາຄູນໃຫ້ກັບຈຳນວນພູດຂອງເລກຫານ ຫຼືວ່າເລກສ່ວນນີ້ສະເໝີເດີ ໃຫ້ນ້ອງໆຈື່ເລີຍເນາະ ງ່າຍໆເນາະ. ບັດນີ້ເຮົາມາເບິ່ງທຸກຄົນ ຖ້າຄູນແບບຄືຄູຫວັນເວົ້າເນາະ ໂຕນີ້ກໍຈະ 2 ເນາະ ຄູນ 10 ກຳລັງ 2 ບໍ່ແມ່ນ 2 ຄູນ 10 ກຳລັງ 2 ຂໍໂທດເດີທຸກຄົນ 10 ກຳລັງ 2 ຄູນໃຫ້ 10 ກຳລັງ 6 ເນາະ. ອັນນີ້ເພິ່ນເອີ້ນວ່າການຄູນເນາະ ເລກກຳລັງທີ່ມີພື້ນຄືກັນເນາະທຸກຄົນ ເພາະວ່າພື້ນ 10 ຄືກັນເດ້ ໃຫ້ນ້ອງໆຮັກສາພື້ນຕົວໜຶ່ງໄວ້ ແລ້ວເອົາກຳລັງມັນບວກກັນເດີ. ສະນັ້ນເນາະ ອັນນີ້ກໍຈະກາຍເປັນຫຍັງ? ເປັນ 10 ກຳລັງ 8 ນະທຸກຄົນ. ບັດນີ້ 10 ກຳລັງ 8 ເນາະ ເອົາມາຄູນກັບ 10 ກຳລັງລົບ 8 ກໍຈະໝົດໄປເນາະ ເປັນ 10 ກຳລັງ 0 ອອກ 1 ນັ້ນເອງ. ສຸດທ້າຍໝາຍຄວາມວ່າທັງໝົດທັງມວນຕົວນີ້ເນາະທຸກຄົນ R ນີ້ຈະເທົ່າກັບ 2 ເນາະ ສ່ວນໃຫ້ກັບ 4 ນະ 2 ສ່ວນ 4 ອອກເທົ່າໃດທຸກຄົນ? ກໍຕ້ອງ 0.5 ຢູ່ແລ້ວເນາະ. ປະມານນີ້ນະ ຫົວໜ່ວຍກໍເປັນໂອມເນາະ. ຂໍ້ນີ້ກໍຈົບໄປເຊັ່ນດຽວກັນເດີເນາະ. ສະຫຼຸບກໍມາເບິ່ງຂໍ້ຖືກຕ້ອງມີບໍ່? ມີເນາະທຸກຄົນ ຂໍ້ ກ ໄກ່ເດີ. ໂອເຄ ສວຍໆ ຂໍ້ນີ້ເນາະ. ໂອເຄ.